ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ການນັ່ງສະມາທິເປັນຫຍັງ? ນັ່ງຫາຍໃຈຫັ້ນແຫຼະ ນັ່ງສະມາທິ ຄືງ່າຍ ແມ່ນບໍ່? ແມ່ນ. ນັ່ງສະມາທິເດ້ ນັ່ງຫຍັງ? ນັ່ງຫາຍໃຈ. ຜູ້ໃດກໍຊື່ຄິມຢອງໂຕະນະ? ຜູ້ໃດ? ຂີ້ແປະຫົວເດ້. ເຂົ້າໃຈເນາະ ນັ່ງສະມາທິ ນັ່ງເບິ່ງຫາຍໃຈນະ. ແລ້ວການເບິ່ງຫາຍໃຈນີ້ ເຮົາຕ້ອງສົນໃຈເບິ່ງມັນເດ້ ມັນຈຶ່ງຈະສະຫງົບເດ້. ຖ້າເຮົາຫາຍໃຈຊື່ໆນີ້ ມັນບໍ່ສະຫງົບ ແມ່ນບໍ່? ເຮົານັ່ງຫາຍໃຈທຳມະດານີ້ ມັນບໍ່ສະຫງົບ ຄືນະ ເຮົາຕ້ອງຕັ້ງໃຈ ຕັ້ງໃຈນັ່ງຫາຍໃຈນະ ຕັ້ງໃຈນັ່ງຫາຍໃຈ ບັງຄັບໜ້ອຍໜຶ່ງຫັ້ນນະ ບັງຄັບໃຫ້ມັນຫາຍໃຈເຂົ້າ ແລ້ວໃຫ້ມັນຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈທາງດັງເດ້ ຫາຍໃຈທາງດັງ ບໍ່ແມ່ນຫາຍໃຈທາງປາກເດ້. ແມ່ນບໍ່? ຜູ້ໃດຫາຍໃຈທາງປາກເມື່ອກີ້ນີ້? ຫາຍໃຈທາງປາກເຈັບຄໍເດ້. ຜູ້ໃດກໍຫາຍໃຈທາງປາກຫັ້ນນະ ຄິມຢອງໂຕະບໍ? ບໍ່ໃຫ້ຫາຍໃຈທາງປາກເດ້ ຫາຍໃຈທາງດັງ ຫາຍໃຈເຂົ້າ ຫາຍໃຈອອກ. ເຮົາກໍນັບໄປນຳກໍໄດ້ ຫາຍໃຈເຂົ້າ ໜຶ່ງ ຫາຍໃຈອອກ ສອງ ຫາຍໃຈເຂົ້າ ສາມ ຫາຍໃຈອອກ ສີ່ ຫາຍໃຈເຂົ້າ ຫ້າ ຫາຍໃຈອອກ ຫົກ. ຖ້າເຮົານັບນີ້ ມັນຈະເຮັດໃຫ້ເຮົາຕັ້ງໃຈຫຼາຍຂຶ້ນຫັ້ນນະ ບໍ່? ມັນຈະເຮັດໃຫ້ເຮົາບໍ່ຫົວ. ຖ້າເຮົາບໍ່ນັບນີ້ ມັນຈະເຮັດໃຫ້ເຮົາຫົວຫັ້ນນະ ເຮົາຫົວ ເຮົາຫົວ. ເຮົາຕ້ອງນັບເລກໄປນຳເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍໄດ້ ນັບກໍໄດ້ ນັບໄດ້ໄປນຳ. ບັດນີ້ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ ນັ່ງໄດ້ບັດນີ້. ນັ່ງຊື່ໆນະ ນັ່ງແລ້ວກໍຫາຍໃຈເຂົ້າ ໜຶ່ງ ຫາຍໃຈອອກ ສອງ ຫາຍໃຈເຂົ້າ ສາມ ຫາຍໃຈອອກ ສີ່ ຫາຍໃຈເຂົ້າ ຫ້າ ຫາຍໃຈອອກ ຫົກ ກໍນັບໄປເລື້ອຍ ນັບຮອດ 10 ກໍໄດ້ 20 ກໍໄດ້ ແລ້ວແຕ່ເຮົາສະດວກ. ລືມແລ້ວກໍຕັ້ງນັບໃໝ່ໜຶ່ງອີກ ແລ້ວກໍນັບໄປເລື້ອຍ ນັບໄປເລື້ອຍ ນັບສຸດແລ້ວກໍຕັ້ງໃໝ່ ສຸດແລ້ວກໍຕັ້ງໃໝ່ ສຸດແລ້ວກໍຕັ້ງໃໝ່. ເຂົ້າໃຈເນາະ? ທາງນັ້ນເດ້. ມີບໍ່? ມີ. ບຸນຫຍັງ? ບຸນ ບຸນແມ່. ເຂົາຈັດຢູ່ໃສ? ເຂົາຈັດຢູ່ເຮືອນ ຢູ່ບ້ານ ຂອງໂຕໄຂ່ ບຸນບ້ານ ບຸນເພິ່ນ. ເຮືອນໃຜເຮືອນມັນ. ເຮົານີ້ຈັດມາໝົດແລ້ວບໍ່? ໄປໝົດແລ້ວບໍ່? ບໍ່ໄດ້ໄປນຳເຂົາ. ວັນແມ່ຍິງນີ້ເຂົາເຮັດຫຍັງ? ເຂົາກິນເບຍ ເຫຼົ້າ ເບຍ ເຫຼົ້າ ອວຍພອນ ອວຍພອນແມ່ ກິນເຫຼົ້າ ເຮົາກໍກິນບໍ່? ກິນເຫຼົ້າ ກິນບໍ່? ອວຍພອນແມ່ເດ້ ອວຍໃດ? ອວຍໃດ? ຮູ້ບໍ່ວ່າຄຳອວຍພອນນີ້ແມ່ນຫຍັງ? ຮູ້ບໍ່? ຄຳອວຍພອນນີ້ເປັນຄຳປາດຖະໜາດີເດ້. ອວຍພອນນີ້ໝາຍເຖິງວ່າເຮົານະປາດຖະໜາສິ່ງດີໆ ໃຫ້ເກີດແກ່ບຸກຄົນຜູ້ນັ້ນ, ສິ່ງນັ້ນ, ສັດໂຕນັ້ນ. ເຮົາກໍຢາກໄດ້ພອນແມ່ນບໍ່? ເຮົາຢາກໄດ້ພອນ ເຂົາກໍຢາກໄດ້ພອນ. ບາດນີ້ເມື່ອມີໂອກາດເຮົາກໍໃຫ້ພອນ ເຂົາກໍໃຫ້ພອນເຮົາ. ພອນຫຍັງ? ພອນຄືຫຍັງຮູ້ບໍ່? ພອນຄືຄວາມສົມປາດຖະໜາ. ເຮົາຢາກໄດ້ສິ່ງທີ່ສົມປາດຖະໜາເດ້. ໃຫ້ໄດ້ສົມປາດຖະໜາ. ຄວາມປາດຖະໜາຄືຫຍັງ? ເຮົາຢາກໄດ້ນະ ຄືມີອາຍຸຍືນ ອາຍຸຍືນ ໜ້າຕາງາມ ບໍ່ ໜ້າຕາງາມ ຜິວພັນດີຫັ້ນນະ ມີຄວາມສຸກ ສຸດທ້າຍກະສຸຂະພາບເຂັ້ມແຂງ ແຂງແຮງ ບໍ່ຢາກເຈັບ ບໍ່ຢາກປ່ວຍຫັ້ນນະ. ພອນທີ່ເຮົາຕ້ອງການມີສີ່ຂໍ້ນີ້ ສີ່ຂໍ້ນະ. ໜຶ່ງຄືອາຍຸຍືນ, ສອງຄືຢາກມີຜິວພັນທີ່ງາມ, ສາມ ຢາກມີຄວາມສຸກ ສຸກທາງໃຈຫັ້ນນະ ແມ່ນບໍ່? ຕໍ່ມາກະມີພະລະ ຄືຄວາມສຸກທາງຮ່າງກາຍນີ້ ບໍ່ເຈັບບໍ່ປ່ວຍ ບໍ່ເປັນພະຍາດ ນີ້ເຮົາຕ້ອງການສ່ຳນີ້ ສ່ຳນີ້ເດ້. ພອນຄືຄວາມສຸກ ລວມໆ ຄືເຮົາຢາກໄດ້ສິ່ງທີ່ມັນສົມປາດຖະໜາ ໝາຍເຖິງວ່າເຮົາຢາກສົມປາດຖະໜາ ເຮົາປາດຖະໜາອັນໃດ ເຮົາກໍຢາກໄດ້ໂຕນັ້ນ ໂຕນັ້ນ ຢາກໄດ້ສິ່ງທີ່ສົມປາດຖະໜາ ນັ້ນລະເອີ້ນວ່າພອນ. ເຮົາໄປອວຍພອນເຂົາ ເຮົາກໍອວຍພອນໃຫ້ເຂົານະ ໄດ້ໃນສິ່ງທີ່ເຂົາປາດຖະໜາແຫຼະ. ແມ່ຢາກໄດ້ຫຍັງ ເຮົາກໍອວຍພອນໃຫ້. ພໍ່ຢາກໄດ້ຫຍັງ ເຮົາກໍອວຍພອນໃຫ້. ແຕ່ວ່າພອນນີ້ ຮູ້ວ່າມັນເກີດມາຈາກໃສ? ພອນນີ້ຮູ້ບໍ່? ພອນນີ້ມັນມາຈາກການກະທຳເດ້ ເຫັນບໍ່? ສົມມຸດວ່າເຮົາຢາກມີຄວາມສຸກນີ້ ເຮົາກໍຕ້ອງສ້າງ. ເຮົານອນຊື່ໆນີ້ ບໍ່ມີໃດຄວາມສຸກ ແມ່ນບໍ່? ນອນຊື່ໆນີ້ ເຮົາຕ້ອງສ້າງຂຶ້ນມາ ແມ່ນບໍ່? ຄວາມສຸກເຮົາຕ້ອງສ້າງຂຶ້ນມາເດ້ ແມ່ນບໍ່? ຂະໜາດເຮົາຍັງຊອກນະ ແມ່ນບໍ່? ເຮົາຍັງໄປກິນເຫຼົ້າເດ້ ແມ່ນບໍ່? ສ້າງຄວາມສຸກຂຶ້ນມາ. ຍັງຢາກກິນເຫຼົ້າ ເຮົາຢາກສ້າງຄວາມສຸກຂຶ້ນມາ. ເປັນຫຍັງເຮົາກໍຢາກໄປທ່ຽວ ກໍເພາະຢາກໄດ້ຄວາມສຸກຂຶ້ນມານີ້. ຄວາມສຸກມັນເກີດຈາກການທີ່ເຮົາສ້າງຂຶ້ນມາ ຄວາມສຸກເດ້. ຖ້າເຮົາບໍ່ສ້າງຂຶ້ນມານີ້ ຄວາມສຸກມັນກໍບໍ່ມີ. ຄວາມສຸກນີ້ມັນບໍ່ມີ. ຄວາມສຸກມັນກໍມາຈາກເຫດຫັ້ນ. ເຮົານອນ ເຮົາຈະມີຄວາມສຸກຂຶ້ນມາເດ້. ຖ້າເຮົາບໍ່ນອນນີ້ ເຮົາບໍ່ມີຄວາມສຸກແມ່ນບໍ່? ເຮົາໄດ້ເບິ່ງ ມີຄວາມສຸກຂຶ້ນມາ. ຖ້າເຮົາບໍ່ເບິ່ງນີ້ ຄວາມສຸກມັນກໍບໍ່ມີ. ມັນອາໄສການສ້າງຂຶ້ນມາເດ້. ບັດນີ້ຄຳອວຍພອນນີ້ ມັນເປັນຄຳປາດຖະໜາດີຊື່ ແມ່ນບໍ່? ພອນນີ້ມັນບໍ່ໄດ້ເກີດຂຶ້ນເອງເດ້ ບໍ່ໄດ້ເກີດຂຶ້ນມາລອຍໆ. ການກະທຳຂອງເຮົາ ເກີດມາເກີດຈາກເຫດຫັ້ນນະ. ບັດນີ້ເຮົາອວຍພອນໃຫ້ເຂົາມີຄວາມສຸກນີ້ ມັນຊິເປັນໄປໄດ້ບໍ່? ສົມມຸດວ່າເຮົາອວຍພອນໃຫ້ເຂົາມີຄວາມສຸກ ອວຍພອນຊື່ໆນະ ອວຍພອນໃຫ້ເຂົາລ່ຳລວຍ ເປັນໄປໄດ້ບໍ່? ຂໍໃຫ້ເຈົ້າລວຍ ລວຍໄດ້ບໍ່? ສາມາດລວຍ ລວຍບໍ່ໄດ້ ເພາະວ່າມັນບໍ່ໄດ້ສ້າງຂຶ້ນມາຈາກການກະທຳຂອງເຮົາເດ້ ບໍ່. ອວຍພອນໃຫ້ລວຍຢູ່ ແຕ່ນອນຊື່ໆ ມັນກໍບໍ່ລວຍ ເຮົາຕ້ອງສ້າງມັນຂຶ້ນມາ. ພອນເປັນຈັ່ງຊັ້ນ. ໂດຍຄວາມຈິງແລ້ວ ພອນມັນບໍ່ມີ ພອນນີ້ມັນບໍ່ມີຈິງ ມັນເປັນຄຳອວຍພອນຊື່ໆ ເອີ້ນວ່າຄຳປາດຖະໜາຊື່ ແຕ່ວ່າຄວາມຈິງນີ້ມັນບໍ່ມີ. ຄວາມຈິງຄືມັນມາ ເຮົາຢາກໄດ້ອັນໃດ ເຮົາກໍເຮັດອັນນັ້ນ ເຮັດມັນຈຶ່ງສົມປາດຖະໜາຂຶ້ນມາ. ຖ້າບໍ່ເຮັດມັນກໍບໍ່ສົມປາດຖະໜາ ແມ່ນບໍ່? ເຮົາມີແຕ່ເວົ້າຊື່ ເວົ້າຢາກໃຫ້ມີຄວາມສຸກ ຢາກລວຍບໍ ຫຼືວ່າຢາກຮຽນເກັ່ງ ຢາກມີຄວາມສາມາດ ແຕ່ເຮົາບໍ່ເຮັດນີ້ ມັນກະບໍ່ມີ ບໍ່ປາກົດຂຶ້ນມາ ແມ່ນບໍ່? ບໍ່ປາກົດຂຶ້ນມາ. ແມ່ນບໍ່? ຖ້າເຮົານັ່ງຊື່ໆນີ້ ມັນກໍບໍ່ເຈັບ. ໃຫ້ເຮົາໄປຕີໝູ່ ເຫັນບໍ່? ນີ້ ສົມມຸດເຮົາໄປຕີກັນນີ້ ມັນກໍເຈັບ ແມ່ນບໍ່? ມັນມາຈາກເຫດ ຄືເຮົາໄປຕີກັນເດ້ ແມ່ນບໍ່? ມັນກໍເຈັບຂຶ້ນມາ. ມັນມາຈາກເຫດທັງໝົດເດ້. ຖ້າເຮົາບໍ່ເຮັດນີ້ ມັນກໍບໍ່ເກີດ. ຖ້າເຮົາເຮັດກະທຳຂຶ້ນມາ ມັນກໍເກີດ ແມ່ນບໍ່? ແມ່ນເດ້ ແມ່ນບໍ່? ມັນກໍເຈັບຂຶ້ນມາ ຕີກັນເດ້. ຜູ້ໃດ ນັ້ນເດ້ ຜູ້ໃດເອົາຂີ້ຢອງໂຕະນະ ຜູ້ໃດຂີ້ຢອງໂຕະນະ ຍ້າຍດູ ອັນ ຂີ້ຊື່ໆໄດ້ບໍ່? ຂີ້ຢອງໂຕະມັນລຳບາກໝູ່ ຂີ້ຫ້ອງນ້ຳຊັ້ນນະ ຂີ້ໃສ່ຫ້ອງນ້ຳເດີ ຂີ້ຊື່ໆ. ຜູ້ໃດເປັນເອື້ອຍນ້ອງກັນ ມີບໍ່? ອັນນີ້ກັບພຸ້ນ ນີ້ ຜູ້ໃດສາມອ້າຍນ້ອງ? ໜຶ່ງ ສອງ ສາມ ສອງອ້າຍນ້ອງ ຕ່າງສາຍເລືອດ. ສາຍເລືອດດຽວ ແມ່ດຽວ ແມ່ດຽວນີ້ສາຍເລືອດດຽວ ສອງແມ່ນີ້ສອງສາຍເລືອດຫັ້ນນະ ເປັນຊັ້ນ. ເປັນຫຍັງ? ເປັນຫຍັງ? ເມື່ອວານນີ້ກໍພັກບໍ່? ເມື່ອວານນີ້ພັກ ວັນພັກ. ນີ້ກໍວັນພັກ. ມື້ນີ້ກໍພັກ ມື້ວັນຈັນກໍພັກເນາະ. ພັກ ພັກ ແຕ່ມື້ນີ້ພວກເຂົາຮຽນ ມື້ນີ້ພວກເຂົາ ວັນເສົາເດ້ມື້ນີ້ ວັນເສົາກໍເຂົ້າ ວັນເສົາເຂົ້າ ວັນເສົາ ໄປປະຊຸມ ປະຊຸມຫຍັງ? ໃຜມາບໍລິຈາກເຄື່ອງ? ໃຜ? ມາແຕ່ໃສ? ມາແຕ່ຫວຽດນາມ. ຫວຽດນາມ. ບໍລິຈາກຫຼາຍບໍ່? ຫຼາຍບໍ່? ບໍລິຈາກຫຼາຍບໍ່? ບໍລິຈາກໂຮງຮຽນຕົວໃດ? ວຽງພັນນີ້. ຈາກຫຼາຍບໍ່? ນັກຮຽນກໍໄດ້ຫວາ? ມີແຕ່ເຂົ້າໂຮງຮຽນຕິ. ມີໃຜນັ່ງສະມາທິບໍ່? ສະຫງົບນະ. ຢູ່ເຮືອນເດ້? ເຮືອນບໍ່ມີ. ນັ່ງຈັກນາທີ? ນັ່ງຢູ່ກາງນາ. ນັ່ງຈັກນາທີ? ສອງ ສາມ ສີ່ ນັ່ງຢູ່ເຮືອນແຫຼະ ຢູ່ວັດນີ້ເຮົາມາຮູ້ວິທີຊື່. ມາວັດພຽງມາຮູ້ວິທີ ວິທີນັ່ງ ວິທີຍ່າງ ມາເອົາຄວາມຮູ້ຊື່ຢູ່ວັດນີ້ນະ. ມາວັດນີ້ມາຟັງວິທີຈາກ ມາຮູ້ວິທີແລ້ວເຮົາໄປເຮັດຊື່ໆ ຊື່ໆ. ຖ້າບໍ່ຮູ້ວິທີມັນເຮັດຍາກ ເຮັດແລ້ວກະເຮັດຍາກ ເຮັດກະບໍ່ໄດ້ຜົນ. ຖ້າຮູ້ວິທີມັນເຮັດງ່າຍ ເຮັດກະໄດ້ຜົນ. ຂ້າພະເຈົ້າຂໍຕັ້ງຈິດ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າໄດ້ກະທຳໃນວັນນີ້ ຂໍໃຫ້ຂ້າພະເຈົ້າຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນຂອງຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດເຊິ່ງກັນແລະກັນ ຈົ່ງພົ້ນຈາກທຸກທັງປວງດ້ວຍເທີ້ນ.